ໄດ້ສັ່ງໄມ້ໂຊລາພີ່ນ້ອງເອີຍເນາະ. ຄລິບກ່ອນທີ່ເຮົາເຄີຍແຈ້ງໄປວ່າຊິໃສ່ຜ້າກະຕາດພີ່ນ້ອງເອີຍ ປ່ຽນແຜນໃໝ່ເນາະ ໃສ່ຜ້າໂຊລາບາດນີ້. ວ່າແລ້ວກໍໃສ່ ຕອນນີ້ບໍ່ມີເງິນ ສີແດງອ້ຳພີ່ນ້ອງເນາະ ຖືວ່າສີມັງຄຸດເພິ່ນເອີ້ນ ໄມ້ໂຊລາເນາະ ທັງໄມ້ໂຊລາ ແລ້ວກໍກັບອັນສັງກະສີເນາະ. ຕົວນີ້ 6 ລ້ານ. ຈຳຢູ່ໃສ ເຮັດຢູ່ໃສ ຈຳນັ້ນເລີຍ. ໜຶ່ງ ສອງ ສາມ ສີ່ ຫ້າເນາະ 560,000 ສອງ ສີ່ ຫົກ ໂອເຄ ສັ່ງໄມ້ໂຊລາມາໃຫ້ມື້ນີ້ເນາະ ກັບສັງກະສີພີ່ນ້ອງເອີຍ. ໂດຍ. ຈາກທີ່ເວົ້າກັນວ່າຊິໃສ່ຜ້າກະຕາດ ບັດປ່ຽນມາເປັນໄມ້ໂຊລາເນາະ. ຕົກໃຈຢູ່ບໍ່ ເຫັນມາອັນລົງກີ້ນີ້? ໂດຍ. ຈາກທີ່ຊິໃສ່ຜ້າກະຕາດ ບັດເປັນໄມ້ໂຊລາ ພີ່ນ້ອງເອີຍເນາະ. ສັ່ງມາອັນ ສົມທົບນຳເນາະ. ເອົາ ນອນເດີເນາະ. ໂດຍ. ເນາະ ມອບໃຫ້ທາງບໍ່ແສນເລີຍເອື້ອຍ. ໂດຍ ໂດຍ. ເອົາ ເປັນເງິນໃຜນີ້? ເພິ່ນບໍ່ໄດ້ປະສົງອອກນາມ ບໍ່ແສນເລີຍ. ອໍ ພໍຖ້າໄປເຮົາຈ່າຍໄມ້ພຸ້ນແຫຼະ ຍັງຊິຈ່າຍໄມ້ຢູ່ ຈ່າຍຄ່າໄມ້ກ່ອນ. ໄມ້ກໍຊິມາມື້ນີ້ເລີຍ. ໂດຍ. ໄມ້ຊິມາມື້ນີ້ເລີຍ. ກະເອົາເນາະ ເງິນໃນຈຳນວນນີ້ກະທາງບໍ່ແສນຊິສົມທົບເຂົ້າກັນພີ່ນ້ອງເອີຍ. ໂດຍ. ຈ່າຍຄ່າເຄື່ອງມື້ນີ້ແຫຼະເນາະ. ຊື້ຫຍັງກໍໄດ້ແມ່ນບໍ່ ບໍ່ແສນດີ? ຜູ້ໃຫຍ່ທາງຕ່າງປະເທດ. ບໍ່ ຊື້ຫຍັງກໍໄດ້ ສົມທົບນຳກັນແຫຼະເນາະ. ໂດຍ. ເປັນຫຍັງກໍໄດ້ເນາະ. ໂດຍ ເປັນຫຍັງກໍໄດ້. ຊື້ເປັນຫຍັງກໍໄດ້ທີ່ວ່າມາອັນສົມທົບ ກັບເຮືອນຂອງທາງ ກັບເຮືອນຂອງເອື້ອຍນວນເນາະ. ໂດຍ. ເອົາ ດຽວບໍ່ແສນຊິແຈ້ງເພີ່ມເຕີມອີກເທື່ອໜຶ່ງວ່າ ເງິນໃນສ່ວນນີ້ຊິຈ່າຍຄ່າຫຍັງເນາະ. ໂດຍ ໂດຍ. ໃນສ່ວນຂອງຜູ້ໃຫຍ່ ທີ່ວ່າທາງບ່າວສາວດີເພິ່ນມາສົມທົບຊ່ອຍນີ້ເນາະ ວ່າຊິເບີກເງິນ ຈັ່ງໃດກໍພີ່ນ້ອງເນາະ. ພໍດີທາງທີມງານເພິ່ນບໍ່ສະບາຍຄົນໜຶ່ງເນາະ ເພິ່ນຊິເບີກເງິນພໍໄດ້ໄປຊື້ຢາເນາະ. ອັນຄືອັນນີ້ນະ ຊິລົງມືມື້ອື່ນເລີຍບໍ່ ຫຼືວ່າຈັ່ງໃດ? ບໍ່ ມື້ອື່ນນີ້ທາງບຸນແຈກໃນບ້ານ. ອໍ ຢຸດກ່ອນເນາະ. ມື້ ລືມໄປໄດ້ວ່າໄປທາງບຸນແຈກ. ເອົາ ພີ່ນ້ອງເອີຍ ດຽວຊິມອບໃຫ້ທາງພໍ່ຊ່າງເນາະ. ລ້ານໜຶ່ງ ພີ່ນ້ອງເອີຍ ຍັງ 19 ບາດນີ້ເນາະ. ແຕ່ວ່ານັ້ນກໍຊິຈ່າຍໃຫ້ເດີ ຢູ່ກັບເຮົາເອງ ມີແຕ່ພໍ່ນັ້ນເດີ. ເຈົ້າ ເຈົ້າ. ຢູ່ກັບພໍ່ເອງເນາະ. ເຈົ້າ ເຈົ້າ ຢູ່ກັບເຮົາເອງ. ມີບັນຫາກັບອັນຜູ້ເບີກລ້ານໜຶ່ງກໍຢູ່ກັບເຮົາເອງ 300,000. ເຈົ້າ. ຊິຈ່າຍຄ່າໄຟຟ້ານຳພ້ອມ ພີ່ນ້ອງເອີຍ. ອັນນີ້ແມ່ນເຮັດເຮືອນຍັງບໍ່ແລ້ວ ແຕ່ວ່າຄັນມັນຈ່າຍ 300,000 ນີ້ແລ້ວກໍແລ້ວໄປເລີຍເນາະ. ແລ້ວໄປເລີຍ ແລ້ວເລີຍ ຕ້ອງແລ້ວເລີຍ. ຢູ່ຂອງເຮົາເອງ ເພາະວ່ານາຍບ້ານເພິ່ນຢືນຢັນເອງ ພີ່ນ້ອງເອີຍເນາະ. ເພິ່ນບໍ່ໃຫ້ຕໍ່ ເຂົາຊິດຶງມາແຕ່ເຮືອນເຮົາເອງໂລດນະ. ເພາະວ່າຕົກລົງກັນແລ້ວ ເວົ້າກັນແລ້ວ ຕ້ອງແລ້ວເຮືອນ ເພິ່ນວ່າ ໂອເຄ ໂອເຄ. ບໍ່ມີການປ່ຽນແປງແລ້ວວ່າເນາະ. ບໍ່ ບໍ່ມີ ມີກໍເຮົາຮັບຜິດຊອບເອງ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະ ປາໂທ້ ໄວແທ້ນີ້ ສະຕາດມານີ້ເນາະ. ເອົາໄວ້ໝ່ອງໃດພໍ່? ໄວ້ນີ້ບໍ່? ພີ່ນ້ອງເອີຍເນາະ ມາແຕ່ກອກ ກຳລັງມາແຕ່ແກ້ງກອກບໍ່? ແມ່ນ. ຖືວ່າບໍ່ໄດ້ມາສາມສີ່ມື້ເນາະ. ໂອ້ ສີ່ຫ້າມື້ແລ້ວພີ່ນ້ອງເອີຍ ບໍ່ໄດ້ມາ. ໂອ້ ທາງປ້າງ່າຍເພິ່ນມ້ຽນໄມ້ມ້ຽນຕອກຢູ່ພີ່ນ້ອງເອີຍ. ເຄື່ອງມາຮອດແລ້ວເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນບ່າຍໆເນາະ. ມື້ນີ້ກະທາງບ່າວແສນໄດ້ສັ່ງໄມ້ໂຊລາພີ່ນ້ອງເອີຍເນາະ. ຄລິບກ່ອນທີ່ເຮົາເຄີຍແຈ້ງໄປວ່າຊິໃສ່ຜ້າກະຕາດພີ່ນ້ອງເອີຍ ປ່ຽນແຜນໃໝ່ເນາະ ໃສ່ຜ້າໂຊລາບາດນີ້. ປ່ຽນແຜນໃໝ່ພີ່ນ້ອງເອີຍ ຈາກວ່າຊິເອົາຜ້າກະຕາດ ເປັນຝາເຊື້ອລາຄືເກົ່າເດີພີ່ນ້ອງເດີເນາະ. ພໍດີວ່າໄດ້ໂອ້ໄດ້ລົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວພີ່ນ້ອງເອີຍ. ສັງກະສີເນາະ ມີສັງກະສີ ສັງກະສີຕາມລາຍການທີ່ທາງພໍ່ເພິ່ນຂຽນໄວ້ໃຫ້ ຕາມນີ້ເລີຍແມ່ນບໍ່ພໍ່? ສັງກະສີນີ້ມີ 6 ຟຸດກັບ 8 ຟຸດເດ້ເນາະ. ເຈົ້າ ຕາມສັ່ງຫັ້ນແຫຼະ. 2 ຟຸດນີ້ຫົກແຜ່ນໄດ້ບໍ່? ຮະ? 2 ຟຸດຫົກແຜ່ນ ກໍ ໂດຍ ພຸດ 20 8 ພຸດ 20 ໄດ້. ແມ່ນເນາະ. ໂຕ 12 ຟຸດນີ້ເຮົາໃສ່ໝ່ອງໃດ? 12 ຟຸດນີ້ນະ. ໂຕມັນເກາະເກີຍອອກມານີ້ບໍ່? ບໍ່ ໂຕນີ້ໄດ້ຕໍ່ ໂຕມັນແຊກນີ້ບໍ່? ບໍ່ 12 ຟຸດນີ້ເດ້. ໂຕນີ້ ໃສ່ໂຕຂ້າງໜ້າມັນນະບໍ່? 2 ຟຸດນີ້. ອໍ ເປັນຊຸດໂຕນີ້ເລີຍ. ແມ່ນ ໝ່ອງແຊກມັນນີ້ເນາະ. ແມ່ນ. ອໍ ໝ່ອງແຊກມັນນີ້ພີ່ນ້ອງເອີຍ. ໄປຂຶ້ນໂຄງແລ້ວ ແລ້ວກະຫ້ວຍເນາະ ຄັກຢູ່ພີ່ນ້ອງເອີຍ. ແລ້ວແຕ່ມື້ນັ້ນ ເຂົາເຮັດເຂົາແຫຼງເດ້. ບໍ່ແລ້ວກະ ຈຸດຄ່ຳ ຈຸດຄ່ຳນີ້ແຫຼະ ສອງສາມມື້ ຊິວ່າສີ່ຫ້າມື້ຜ່ານມານີ້ກະ ຄືບໍ່ໄດ້ຖ້າເຄື່ອງກະຄືຊິເກືອບແລ້ວພຸ້ນແຫຼະເນາະ. ຄັນວ່າເຄື່ອງມາຫັ້ນແລ້ວແລ້ວບັດນີ້. ເພາະວ່າເຂົາເຮັດເລັ່ງເດ້ ເພາະວ່າຍັງມີງານຫຼາຍງານ. ໂດຍ ເພາະວ່າທາງເຮົາກະເພື່ອເວົ້າເລື່ອງງົບນີ້ແຫຼະເນາະ ທາງເຮົາກະມັນແບບວ່າປຶບປັບບໍ່ໄດ້ພີ່ນ້ອງເອີຍ ມັນຕ້ອງໄປຕາມສະເຕັບ ຕາມງົບຕາມປະມານຫັ້ນນະ. ໄມ້ນີ້ປະມານຕອນບ່າຍເນາະ ຫຼືວ່າສົ່ງ ເພິ່ນກະຊິແມ່ນອີກຈັກໜ້ອຍແຫຼະ ເພິ່ນກະຊິເຂົ້າມາເລີຍ. ເພາະເຮົາມາເຖິງຂອງເຮົາເຮັດຢູ່ ກໍຂຶ້ນໃໝ່ຫັ້ນວ່າສົ່ງຢູ່ກະລາງ. ມັນຊິອີກລອບທີສອງ ລອບທີສອງແມ່ນຂອງເຈົ້າ. ຍັງຊິມີໄມ້ມາສົ່ງອີກເນາະ. ຍັງຊິມີໄມ້ມາອີກຢູ່. ສະແດງວ່າມື້ອື່ນນີ້ເລີ່ມໂຄງການເລີຍ. ເລີ່ມເລີຍ. ເລີ່ມມື້ນີ້ເລີຍບໍ່? ບໍ່ ມື້ອື່ນ. ໂອ້ ມັນສວຍມື້ນີ້ເນາະ ກັບອັນຈະລົມນຳໃນນີ້. ຮະ? ມື້ອື່ນຈັ່ງເລີ່ມ. ອັນນ່າ ຜູ້ໜຶ່ງນະ ລາວເປັນໄຂ້ ລາວວ່າຢາກເບີກກ່ອນລ້ານໜຶ່ງໄດ້ບໍ່ເງິນ? ອໍ ຂອງໝໍນະ. ບໍ່? ແມ່ນ. ໄດ້ ໄດ້ ໄດ້. ລາວບໍ່ສະບາຍ. ລາວຝາກໃຫ້ຂ້ອຍ ລາວວ່າຊິເບີກເງິນຂ້ອຍ ຂ້ອຍວ່າຂ້ອຍຍັງບໍ່ມີເງິນຕອນນີ້ ຂ້ອຍກໍບໍ່ ອໍ ຄັນເພິ່ນຂຶ້ນມາຫັ້ນເວົ້ານີ້ເດີ. ເບີກລ້ານໜຶ່ງເນາະ. ແມ່ນ. ໄດ້ ໄດ້. ຜູ້ດຽວຫັ້ນແຫຼະ. ນອນໂຮງໝໍ. ແມ່ນໆ ເຮົາກໍເຂົ້າໃຈກັນຢູ່ ຄັນວ່າຍາມເຈັບເປັນ ເຮົາກໍຊ່ອຍກັນໄປກ່ອນ ພີ່ນ້ອງເອີຍເນາະ. ຄືວ່າແຫຼະ ຊ່ວງນີ້ອາກາດເລີ່ມປ່ຽນ ເນາະ ອາກາດມັນປ່ຽນ. ແມ່ນ. ບາງທີໄຂ້ເປັນໄອແດ່. ລາວກໍບໍ່ມີເງິນ. ໂດຍ ໂດຍ. ເຮົາກໍບໍ່ມີເງິນເດ້ຊ່ວງນີ້. ເອົາແລ້ວ ເຮົາກໍຍັງບໍ່ໄດ້ຈ່າຍເດ້ເນາະ. ແມ່ນ. ເຮົາກໍມີແຕ່ຮັບກັນໄປ ພີ່ນ້ອງເອີຍ. ແຕ່ວ່າເດີລາວ ເຂົາເບີກ ເຂົາເບີກແນ່ວ່າໄດ້ບໍ່. ຈັງຫວະຖ້າເພິ່ນມາກ່ອນໜ້ອຍ. ໂດຍ. ສາວນວນກໍຈັກວ່າລາວຕົກໃຈຢູ່ບໍ່ຈັກ ຍັງບໍ່ໄດ້ຮູ້ເລີຍ. ແຮງຄັກເດ້ເນາະ. ຄືຈັ່ງພວກເວົ້າເນາະ ໃສ່ສັງກະຈານກໍໄດ້ ໄດ້. ໜ້ອຍເນາະ. ວ່າແລ້ວກໍໃສ່ຕອນນີ້ບໍ່ມີເງິນ. ສີແດງອ້ຳພີ່ນ້ອງເນາະ ຖືວ່າສີມັງຄຸດເພິ່ນເອີ້ນນະ. ໃສ່ຕົວນີ້ກໍ ປົກກະຕິເນາະ. ຄັບ ຄັບ ເອົາອອກ ໃສ່ຝາໄມ້ບຽງມັນງ່າຍແດ່ເດ້ ມັນກໍເສີມໃຫ້ເຮືອນຄົນຢູ່ຕະຫຼາດ. ໃສ່ຕົວນີ້ກໍ ປົກກະຕິເນາະ. 10 ຕັບເນາະ. ແປດນີ້ 10 ຕັບ ຕັບລະ 700 ພີ່ນ້ອງເອີຍເນາະ. ບາງໝ່ອງນີ້ບໍ່ໄດ້ເດ້ ພໍ່ແສນເຄີຍ ຕັບໜຶ່ງຫ້າແຜ່ນນີ້ເນາະ. ເພາະວ່າເຄີຍອັນສັ່ງບາງໝ່ອງ ຄັນຄືວ່າຮ້ານແບບວ່າຄົນລາວເຮົາຂາຍເອງນະ 850 ກໍມີ. ເປັນຫຍັງຄືເອົາມາສວນບໍ່ ໄອ້ສວນບໍ່? ບໍ່ ອັນນີ້ຈະສີເຂັ້ມ. 70 ນະນີ້ 700 70 ນະ 70 ແຜ່ນນະ. ບໍ່ ຕັບໜຶ່ງນີ້ 700 ບາດນະ. ຕັບໜຶ່ງ 700 ອໍ ອັນລວມໝົດນີ້ ລວມເບິດ 50 50 ນະ. ໂດຍ. ຄັນຖ້າບໍ່ພໍໄດ້ສັ່ງໃໝ່ອີກ. ເອົາວ່າ ພໍວ່າເອົາ 50 ກ່ອນເນາະ. ເອົາ 50 ກ່ອນ ຄັນບໍ່ພໍກໍເພີ່ມອີກ. ບໍ່ເປັນຫຍັງ ເຮົາ 50 ເນາະ ລາວບໍ່ພໍຢູ່ແລ້ວ. ເຮົາກໍຢ່າມັນເຫຼືອວ່າຊັ້ນຊະ. ເອົາ 50. ເອົາ 50 ເປັນຫຼັກໄວ້ກ່ອນ. ແມ່ນໆ ເພາະວ່າເຮົາກໍປະມານ ເພາະວ່າໂຕນີ້ມັນຕ້ອງ ມັນແອ້ມມາຮອດຝາພີ້ເດ້ໂຕນີ້ນະ. ຂ້າງນີ້ແອ້ມມາພຸ້ນ ໂຕພຸ້ນນະບໍ່ໄດ້ແອ້ມໂຕນະ. ແມ່ນ ມັນແອ້ມມາຮອດພີ້ເດ້ໂຕນີ້ນະ. ແມ່ນ ໂດຍ ອ່ະ ເອົາ 50 ກ່ອນ ຄັນມັນເຫຼືອລະຍາກຫັ້ນນະ ສົ່ງຄືນເຂົາ ເຂົາບໍ່ເອົາຄືນເດ້. ແມ່ນໆໆ. ພໍດີລວມເບິດພີ່ນ້ອງເອີຍເນາະ. ບັດບໍ່? ເອົາ ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ພໍດີມາກະຖືກຈັງຫວະດຽວເພິ່ນມາສົ່ງອັນ ເຈາະເລີຍເນາະ. ພໍດີເໝາະເລີຍນະ. ພໍດີເໝາະເລີຍ. ໄປໄດ້ຢູ່. ຮະ? ໃຫ້ ເພິ່ນຂໍເງິນບໍ່? ເງິນບໍ່ໄດ້ຈ່າຍໃດ໋. ເງິນບໍ່ໄດ້ຈ່າຍ ເມືອໄດ້ສະບາຍແທ້ນະ. ແລ້ວກໍຖາມເຂົາ ຫຼືວ່າໃຫ້ບ່າວແສນໂອນໃຫ້ເພິ່ນບໍ່? ໃຫ້ບ່າວແສນໂອນໃຫ້ເພິ່ນບໍ່ ຫຼືວ່າຈັ່ງໃດ? ຈ່າຍນຳເຈົ້າກໍໄດ້ບໍ່? ເຕະສັງກະສີ ເຕະສັງກະສີ. ອຳພານ້ອງໄປພຸ້ນກ່ອນ. ຈ່າຍນຳເຈົ້າກໍໄດ້ບໍ່? ຈ່າຍນຳຂ້ອຍກໍໄດ້ ເຈົ້າກໍໄດ້ ບໍ່? ແລ້ວດຽວຂ້ອຍຊິຈ່າຍເງິນກ່ອນ ເອົາເງິນກ່ອນ. ເພາະວ່າຈັ່ງ ເພາະແຕ່ເກົ່າເຄີຍໂອນໃຫ້ລາວຫັ້ນນະ ແຕ່ເກົ່າເຄີຍໂອນໃຫ້. ຈ່າຍເລີຍກໍໄດ້ ໄປຈ່າຍຢູ່ກໍໄດ້. ຈ່າຍເງິນກ່ອນໄດ້ 6,560,000 ເນາະ. ໄປທຳບິນ ເພາະວ່າແຕ່ເກົ່ານະ ບ່າວແສນເຄີຍເອົາ ແຕ່ວ່າສັ່ງຢູ່ເຮືອນບ່າວສວນກະເອົາຢູ່ຮ້ານນີ້ ແຕ່ວ່າເຮົາບໍ່ໄດ້ເຂົ້າໄປ ກໍໄດ້ໂອນເງິນໃຫ້ເພິ່ນຊີ້ນະ. ມີແຕ່ໂອນ ມີແຕ່ໂອນ. ນີ້ບໍ່ໂອນແລ້ວ ມັນມີເງິນເດ້. ຈັກຊິຈ່າຍຄ່າຫຍັງແດ່ ແຕ່ມື້ນີ້ພີ່ນ້ອງ ຫຼາຍຈ່າຍຢູ່ເນາະ ທັງຄ່າໄມ້ຄ່າຕອກຢູ່ມື້ປີ. ໄປເຊັນມາແລ້ວ ຕັ້ງເຊັນແລ້ວກໍລຸຍເລີຍ ລຸຍເລີຍເນາະ. ຍັງລໍເຊັນອີກ. ເອົາໃສ່ເສັ້ນຕັ້ງກໍໄດ້ ຈຶ່ງໃສ່ແຜ່ນ ແຜ່ນ. ຂໍເຊັນກ່ອນ ເລື່ອງຂໍເຊັນເນາະ. ສອງ ສີ່ ຫ້າ ຫົກ. ແມ່ນ ໂຈະ ໂຈະໄດ້ຈັກມື້ແລ້ວ? ຕ່າງລໍອຸປະກອນເນາະ. ແມ່ນ ລໍຕົວນັ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ແລ້ວ ແລ້ວ ເອົາເຮັດເຫຼັກເນາະ ມີລາຍງານ ຫຼາຍບ່ອນ ມີຫຼາຍບ່ອນ. 560,000. ອັນນີ້ລວມທັງໄມ້ເຊື້ອລາເນາະ ທັງໄມ້ເຊື້ອລາ ແລ້ວກໍກັບອັນສັງກະສີເນາະ. ຕົວນີ້ 6 ລ້ານ. ຈຳຢູ່ໃສ ເຮັດຢູ່ໃສ ຈຳນັ້ນເລີຍ. ເຮັດຢູ່ບັດໂອເຄ ແມ່ນ ສອງຫຼັງ ສາມຫຼັງ. ເຮືອນແບບນີ້ບໍ່ ຫຼືວ່າກໍ່ດິນຕົວນັ້ນ? ດຽວເຮົາໄປເຊັນເອກະສານໃຫ້ພວກໂຄງການກ່ອນ. ໜຶ່ງ ສອງ ໂອເຄບໍ່? ດຽວໄມ້ຍັງຊິມາປະມານອີກຈັກໜ້ອຍພຸ້ນແຫຼະ. ເຈົ້າ ເຈົ້າ ດຽວເຮົາເມືອເດີ. ໂອເຄ ໂອເຄ. ຕົວນັ້ນຫັ້ນ ຕົວເຂົາວ່າ ເອົາໄປເຊັນເອກະສານໃຫ້ພວກໂຄງການກ່ອນ ເຂົາວ່າຖ່າຍ. ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ລວມທັງໄມ້ ສະເພາະໄມ້ເຊື້ອລານະ 4,800,000. ວັນນີ້ບວກສັງກະສີເຂົ້າໄປລ້ານປາຍ ລ້ານເຈັດ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ເນາະ. ໂດຍ. 560,000 ສອງ ສີ່ ຫົກ. ໂອເຄ ໄດ້ ໄດ້ ໂດຍ ໂດຍ ຂອບໃຈຫຼາຍໆເດີ. ຄົບພີ່ນ້ອງຢູ່ປານນີ້ເນາະ. ຍັງຄ່າໄມ້ຄ່າຕອກຫັ້ນແຫຼະບັດນີ້ເນາະ. ໄດ້ຫຍັງກະຕິວຂ້ອຍກິນນີ້. ຜົງບໍ່? ຜົງໄດ໋. ຍັງຄ່າໄມ້ບັດນີ້ ຄ່າໄມ້ກໍຈະວ່າບໍ່ພໍຊ່ຳຈັກ. ໄດ້ຢືມບໍ່ ຊິດີໄດ້ໃສ່ກ່ອນ. ນຳຂ້ອຍບໍ່? ຂ້ອຍມີຢູ່. ຮະ ມີຢູ່ບໍ່? ເອີ ໃຄແນ່ຊະ. ເພາະວ່າຈົກອອກໄປມັນກໍບໍ່ພໍເດ້ເນາະ. ເອົາ ພີ່ນ້ອງ ດຽວເຮົາຈັ່ງແຈ້ງວ່າມີໃຜແດ່ ໃຜແດ່ເນາະ. ໂດຍ ໂດຍ ພີ່ນ້ອງເອີຍ ເຫັນແວບໆເມື່ອກີ້ນີ້ເນາະ ຄາແຕ່ອັນວ່າບຸນທາງນີ້ຢູ່ທາງນີ້. ສະບາຍດີເດີທາງສາວບຸນເນາະ ມາຮອດກໍພໍດີແບບວ່າກຳລັງກຸລຸກກຸກົວຢູ່. ແບບພາຍຸກຳລັງເຂົ້າ. ມາເນາະບັດນີ້ ທາງເອື້ອຍເພິ່ນກໍຈັກວ່າ ນັ້ນຈັກ ຂອງຕອນແລກນະວ່າຊິໃສ່ຜ້າກະຕາດ ແຕ່ລາວຊິຮ້າຍເດ້ຕິ ເຈົ້າວ່າລາວຊິຮ້າຍຢູ່ບໍ່ຈັກ ວ່າຊິໃສ່ຜ້າກະຈາດໄປແລ້ວ ບັດເອົາໄປອັນໄມ້ເຊລາມາ ເນາະ ແປງໄວ້ອີ່ຫຼີຕິ. ມາຮອດແຕ່ດົນແລ້ວບໍ່? ດົນເຕີບຢູ່. ອໍ ແລ້ວລະບໍ່ ກ່ຽວເຂົ້າກ່ຽວນ້ຳທາງນະ? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວເນາະ. ແລ້ວລະບໍ່ເຈົ້າ? ກະແລ້ວແລ້ວເນາະ ແລ້ວສຳເລັດໄປແລ້ວປີນີ້ ຍັງປີໜ້າບາດນີ້. ໃຫ້ເພິ່ນເຊົາເມື່ອຍກ່ອນ ປີໜ້າ. ຍັງອີກປີໜ້າ. ພີ່ນ້ອງເອີຍ ໄປ ດຽວເຂົ້າໄປຫາທາງເອື້ອຍນວນເພິ່ນກ່ອນ ຖາມລາວເບິ່ງກ່ອນເນາະ ລາວຊິບໍ່ຮ້າຍບໍ່? ສັ່ງຜ້າກະ ເວົ້າກັນວ່າຊິເອົາຜ້າກະຈາດໄປໄດ້ ມັນໄມ້ເຊລາ ພີ່ນ້ອງເອີຍ. ໂຕເນາະ ເປີດພາບມາອີກມື້ນີ້ກະຂຶ້ນໂຄງແລ້ວພີ່ນ້ອງເອີຍ. ໃສ່ຄຸມໃສ່ຂ້າວເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ຫຳຈະໄປນອນຫຳ ບໍ່ນອນ ບໍ່ນອນ. ສະບາຍດີປ້າລຸງແດ່. ໃສ່ເສື້ອງາມເນາະ ເສື້ອງາມ ຊຸດງາມໄດ໋ມື້ນີ້. ບໍ່ໄດ້ໄປຫາຄຸນແມ່ຈິລໍບໍ່ມື້ນີ້? ບໍ່ໄດ້ໄປບໍ່? ຈິລໍເບິດແຫຼະເນາະ. ສັງກະສີນະ ລະວັງແຕ່ລູກເຕະເດີ ພີ່ນ້ອງເອີຍ. ນີ້ ໂອ້ ສັງກະສີນີ້ໜ້າມັນນີ້ກະຄືຫອມແທ້ເນາະ ຄືໜ້ານ້ອຍແທ້ວະ ຄືໜ້ານ້ອຍໆໜຶ່ງເນາະ. ໂອ້ ປະມານ 50 ນີ້ບໍ່ຈັກ ເປີດເລື່ອມກັນອີກ ຮະ? ແລະກະໃສ່ເບິ່ງ ໃສ່ໄປກ່ອນ ບໍ່ພໍກະຈັ່ງວ່າກັນພີ່ນ້ອງ ເພາະວ່າເຮົາກະເອົາຕາມຊ່າງເພິ່ນບອກຫັ້ນນະ. ໃສ ໄປນອນຢູ່ໃສ? ຮະ? ອັນນີ້ກະໄລ່ຄຸບລູກຢູ່ເນາະ. ຮະ? ເປີດນ້ຳ ເປີດນ້ຳ. ໂດຍ. ຕຽງເພິ່ນກະນັ່ງຢູ່ນີ້ເລີຍພີ່ນ້ອງເອີຍ. ເອົ້າ ພ້ອມລະບາດນີ້. ໂດຍ ວ້າ ໄດ້ຊຸດງາມເດີນີ້ເນາະ ຊຸດງາມຄັກອີ່ຫຼີນີ້. ໃຜຊື້ມາໃຫ້ຊຸດນະ? ລຸງ. ຮະ? ເອົາ ໃສ່ໄມກ່ອນ. ບາດນີ້ຟັງເພງຄັກແທ້ເນາະ ບາດນີ້ຟັງເພງນຳອີກບາດນີ້ພີ່ນ້ອງເອີຍ. ຮອດແລ້ວຊິ. ບໍ່ໄດ້ຢູ່ແລ້ວ ບໍ່ເປັນຫຍັງເນາະ. ນ້ອງລົງ. ມື້ນີ້ສັ່ງໄມ້ເຊື້ອລາມາໃຫ້ມື້ນີ້ເນາະ ກັບສັງກະສີພີ່ນ້ອງເອີຍ. ໂດຍ. ຈາກທີ່ເວົ້າກັນວ່າຊິໃສ່ຜ້າກະຕາດ ບັດປ່ຽນມາເປັນໄມ້ເຊື້ອລາເນາະ. ຕົກໃຈຢູ່ບໍ່ ເຫັນມາອັນລົງກີ້ນີ້? ໂດຍ. ຈາກທີ່ຊິໃສ່ຜ້າກະຕາດ ບັດເປັນໄມ້ເຊື້ອລາພີ່ນ້ອງເອີຍເນາະ. ສັ່ງມາ 10 ຕັບພີ່ນ້ອງເອີຍ. ອຶບ ວ່າພາກັນໄປທາງໃດ? ບໍ່ໄດ້ໄປຫາຫຍັງບໍ່ມື້ນີ້? ບໍ່ໄດ້ໄປສາມມື້ ສີ່ມື້ ລົມແຮງ ບໍ່ກ້າໄປທາງໃດ. ລົມແຮງເນາະ. ໂດຍ. ຊ່າງເພິ່ນມາເຮັດແລ້ວຕັ້ງແຕ່ມື້ໃດສະ ໃສ່ຂ້າວນີ້? ໂອ້ ແຕ່ເຫິງແຫຼະ ເພິ່ນລໍຖ້າ. ບ່າວແສນກໍບອກເພິ່ນຢູ່ວ່າລໍຖ້າກ່ອນເດີວ່າ ເພາະວ່າມັນກະເພື່ອເຮົາແລ່ນ ໂດຍ. ແລ່ນເລື່ອງນີ້ໃຫ້ພີ່ນ້ອງເອີຍເນາະ ມັນກະດົນໃຊ້ເວລາເຕີບຢູ່. ມັນກະເວົ້າເລື່ອງງົບນັ້ນແຫຼະພີ່ນ້ອງເອີຍ ຖ້າວ່າເຮົາ ງົບເຮົາຍັງບໍ່ພໍ ເຮົາກະຊື້ມາໃຫ້ບໍ່ໄດ້. ໂດຍ. ອັນນີ້ຍັງຖືວ່າໄວຢູ່ເດ້ນີ້ເອື້ອຍເອີຍ. ໄປເຊໂປນ ຂຶ້ນເຊໂປນເມື່ອກີ້ນີ້ນະ. ໂດຍ. ເອົາ ໃສ່ເສື້ອບໍ່? ເອົາ ໃສ່ເສື້ອໄປໄດ້ບາດນີ້ ໃສ່ທາງຫຼັງລະບາດນີ້ ໃສ່ບໍ່ຖືກທາງລະບາດນີ້. ເອົາ ໃສ່ເສື້ອກໍບໍ່ຖືກທາງ. ໂອ້ຍເນາະ ນັ່ງລົງ ນັ່ງລົງ. ເອົາລົງ ນ້ອງມັນຢາກຫຼິ້ນ. ເພິ່ນມັກໄປເນາະ ມັກໄປ. ເພິ່ນມັກໄປ ປ່ອຍເພິ່ນ ເພິ່ນມັກໄປກະ ປ່ອຍ ປ່ອຍຢູ່ ເບິ່ງນ້ອງ. ເອົານ້ອງເດີ ຫຳເດີ ເອົານ້ອງເດີ ແມ່ເວົ້າວຽກກ່ອນເດີ. ພີ່ນ້ອງເອີຍເນາະ ທາງບ່າວສາວດີ ເດີເນາະ ມີວຽກນຳກັນ ກຳລັງວ່າຊິ ຄືໄດ້ຍິນວ່າ ແຈ້ງທາງສາວນວນເພິ່ນວ່າເລື່ອງເງິນຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນຊື້ໃຫ້ນີ້ນາ ເປັນໄດ້ພໍຢູ່ບໍ່? ກະ ແກ້ວ ອຸປະກອນ ກະງົບ ມີງົບນະ ງົບເທື່ອນຳບ່າວແສນນະ ມີຢູ່ 15 ລ້ານ 15 ລ້ານ ທີ່ວ່າຊື້ເຄື່ອງມື້ນີ້ນະ. ແຕ່ວ່າຄິດຢູ່ ແຕ່ວ່າ ໂອ້ ມັນຈະວ່າມັນຊິພໍຢູ່ບໍ່ເນາະ ວ່າບັດນີ້ວ່າ ຄັນ ບັດເຄື່ອງ ບັດເຄື່ອງມາສັ່ງຄົບເບິດບໍ່? ເຄື່ອງບັດ ເຄື່ອງມາສັ່ງຄົບເບິດບາດນີ້. ໂດຍ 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 ເອົາແລ້ວວ່າ ເນາະ ເອົາ ພະຍາຍາມເວົ້າ ເອົາດັງໆ ເອົານີ້ແຫຼະເນາະ. ມື້ນີ້ເນາະ ທາງບ່າວສາວດີມາແຈ້ງຂ່າວດີເລື້ອຍເດີ. ອ້າຍໄປບອກອ້າຍກະຕຸນໄວ້ ຖ້າລາວບໍ່ໄດ້ກິນລາວຊະ ອ້າຍເບົາໆລົງແດ່ວ່າຊິ. ເອີ ລູກວ່າ ມີຂ່າວດີມາແຈ້ງເພີ່ມເຕີມອີກບໍ່ ບ່າວສາວດີ? ຂໍອະນຸຍາດເດີ ຂໍອະນຸຍາດເດີ ມາທັນເວລາພໍດີແລ້ວຊັ້ນເນາະ. ໄວ້ໆ ສຽງເພງໝໍລົງຢູທູບບໍ່ໄດ້. ອ້າຍຕຸນເບົາລົງແດ່ວ່າຊິ. ມີຂ່າວດີມາ ມີເງິນສົມທົບ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ ໂດຍ ທາງຕ່າງປະເທດເດີ. ໂດຍ ຈຳນວນເງິນກະ 3 ລ້ານ. ໂດຍ ສົມທົບນີ້ແຫຼະ ເລື່ອງເຮືອນເລື່ອງຊານ. ມີທາງຜູ້ໃຫຍ່ເພິ່ນ ໂດຍ ຝາກເງິນມາສົມທົບຊື້ເຄື່ອງເພີ່ມເຕີມອີກບໍ່? ແມ່ນໆ. ອໍ ໂດຍ ໂດຍ ເພື່ອມີສົມທົບ ເນາະ ດີໃຈນຳ. ໂດຍ ພໍດີເຮົາກະ ແຕ່ຂ້ອຍກະຊິໄດ້ມອບໃຫ້ທາງບ່າວແສນນັ້ນແຫຼະ. ກະມອບກະຄືວ່າແຫຼະ ກະຊິຈ່າຍຄ່າໄມ້ມື້ນີ້ເລີຍແຫຼະ ເພາະວ່າມື້ກີ້ນີ້ກະບ່າວແສນຈ່າຍ ນີ້ແຫຼະ ຄ່ານັ້ນກະເບິດ 6 ລ້ານປາຍເລີຍກີ້ນີ້ 6 ລ້ານ 5. ກະຮັບມາແລ້ວເດີ. ມີແຕ່ຖ້າລຸ້ນເບິ່ງນຳກັນບັດນີ້ ໂຕຄ່າມຸງຄ່າໄມ້ວ່າຊິເທົ່າໃດຊີ້ນະ. 3 ລ້ານ ພີ່ນ້ອງເອີຍເນາະ ເດີ ເດີ ເດີ. ໂດຍ 3 ລ້ານ ເອົາ ບ່າວແສນມາ. ເອົາ ພີ່ນ້ອງເອີຍເນາະ ກະຈະມີສຽງເພງແດ່ ຈັກຊິເຂົ້າບໍ່ເຂົ້າແຫຼະ ພະຍາຍາມເວົ້າດັງໆເອົາ. ເອີ ບໍ່ກ້າໄປບອກເພິ່ນນະ ຢ້ານຈຶ່ງໄປຄ້ອນເພິ່ນເນາະ. ມີເພງເນາະ. ເອີ ເພາະວ່າສ່ວນຫຼາຍເຮົາເຂົ້າມາຊ່ວງຕອນແລງໆຊີ້ນະ ຢາກມີສຽງເພງ. ນີ້ກະນີ້ແຫຼະພີ່ນ້ອງເນາະ ມີເງິນຈຳນວນ 3 ລ້ານ ພີ່ນ້ອງເນາະ ມາສົມທົບນຳເນາະ. ເອົາ ພີ່ນ້ອງເດີເນາະ. ໂດຍ ເນາະ ມອບໃຫ້ທາງບ່າວແສນເລີຍເອື້ອຍ. ໂດຍ ໂດຍ ເອົາ ເປັນເງິນໃຜນີ້? ເພິ່ນບໍ່ໄດ້ປະສົງອອກນາມ ບ່າວແສນເອີຍ. ອໍ ທາງຕ່າງປະເທດ. 3 ລ້ານເນາະ. 3 ລ້ານ ນັບດູ ພໍຢູ່ບໍ່? ຈະວ່າຂ້ອຍ ສາມ ບິເອົາໄປເຕີມນ້ຳມັນ ຊ່ວຍເຈົ້າລະບໍ່ຈັກ. ຄືຊິພໍຢູ່ບາດນີ້ພີ່ນ້ອງເນາະ ຄ່າເຄື່ອງ ຕະກີ້ກໍເປັນແບບ ເອົາແຫຼະ ໄລ່ຄ່າເຄື່ອງນະ 18 ລ້ານ. 18 ລ້ານ. ເອີ 18 ລ້ານປາຍ ເອີ ແຕ່ກໍພໍດີແລ້ວ ພໍດີເລີຍ. ອ້າຍປະຕອນນັ້ນ ເນາະ ກໍຊິສົມທົບລົງກັນ ພໍດີເປັນ 18 ລ້ານປາຍ ກໍຄືຊິພໍຢູ່ບາດນີ້ພີ່ນ້ອງເອີຍເນາະ. ມີແຕ່ລໍຖ້າໄປເຮົາຈ່າຍໄມ້ພຸ້ນແຫຼະ ຍັງຊິຈ່າຍໄມ້ຢູ່ ຈ່າຍຄ່າໄມ້ກ່ອນ. ໄມ້ກໍຊິມາມື້ນີ້ເລີຍ. ໂດຍ ໄມ້ຊິມາມື້ນີ້ເລີຍ ກະເອົາເນາະ ເງິນໃນຈຳນວນນີ້ກະທາງບ່າວແສນຊິສົມທົບເຂົ້າກັນພີ່ນ້ອງເອີຍ ຈ່າຍຄ່າເຄື່ອງມື້ນີ້ແຫຼະເນາະ. ຊື້ຫຍັງກໍໄດ້ແມ່ນບໍ່ ບ່າວສາວດີ? ຜູ້ໃຫຍ່ທາງຕ່າງປະເທດ. ບໍ່ ຊື້ຫຍັງກໍໄດ້ ສົມທົບນຳກັນແຫຼະເນາະ. ໂດຍ ເປັນຫຍັງກໍໄດ້ເນາະ. ໂດຍ ເປັນຫຍັງກໍໄດ້. ຊື້ເປັນຫຍັງກໍໄດ້ທີ່ວ່າມາອັນສົມທົບ ກັບເຮືອນຂອງທາງ ກັບເຮືອນຂອງເອື້ອຍນວນເນາະ. ໂດຍ ເອົາ ດຽວບ່າວແສນຊິແຈ້ງເພີ່ມເຕີມອີກເທື່ອໜຶ່ງວ່າ ເງິນໃນສ່ວນນີ້ຊິຈ່າຍຄ່າຫຍັງເນາະ. ໂດຍ ໂດຍ ໃນສ່ວນຂອງຜູ້ໃຫຍ່ ທີ່ວ່າທາງບ່າວສາວດີເພິ່ນມາສົມທົບຊ່ອຍນີ້ເນາະ. ໂດຍ ຈັ່ງໃດກໍຂໍຂອບບຸນຂອບຄຸນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີເນາະ ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບທັງປວງເນາະ ຢູ່ດີມີແຮງທັງຄອບຄົວເດີເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ໂດຍ ຢູ່ດີມີແຮງ ສາທຸເນາະ. ເນາະ ໂດຍ ເອົາ ທາງເອື້ອຍ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນດູເນາະ. ເວົ້າຊິຕິດໆແດ່ພີ່ນ້ອງເອີຍ. ພະຍາຍາມເວົ້າສຽງເພງ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບແຂງແຮງຕະຫຼອດໄປ. ສາ ທຸ ໂດຍ ສາທຸເນາະ. ລ່ຳລວຍ ລ່ຳລວຍເນາະ ຜູ້ໃຫຍ່ເພິ່ນກະເຮັດການເຮັດງານອັນໃດ ເຮັດທຸລະກິດຫຍັງກະໃຫ້ຈະເລີນຮຸ່ງເຮືອງເນາະ. ແມ່ນ ກ້າວໜ້າຕໍ່ໄປ. ອ້າຍເອີຍ ນ້ອງຈັບຂີ້ໄກ່ໄວໆ ອ້າຍ. ມານາ ເອົາ ອ້າຍຄືບໍ່ເບິ່ງນ້ອງແດ່? ເອົາ ຖ້າຕິດຕາມເບິ່ງບາດອັນ ໄປລ້າງ ໄມ້ມາພຸ້ນເດີພີ່ນ້ອງເດີ ບາດນີ້ເນາະ. ເອົາ ໂອເຄ ພີ່ນ້ອງ ພໍດີທາງນາຍບ້ານເພິ່ນມາພໍດີເນາະ ວ່າຊິປິດຄລິບໄປໄດ້ກິນນີ້ ພໍດີລໍຈັງຫວະສຽງເພງເພິ່ນ ໂອ້ ມ່ວນຊື່ນຂະໜາດເນາະ ມື້ວານນີ້ ມີແຕ່ສຽງລຳສຽງເພງ ພີ່ນ້ອງເອີຍ. ຄືວ່າແລ້ວ ເພິ່ນກໍກ່ຽວເຂົ້າກ່ຽວນ້ຳແລ້ວລະເນາະ. ແມ່ນແລ້ວ ອາກາດກໍແຮ່ງຊິເຢັນໆ ບາດນີ້ ພີ່ນ້ອງເອີຍ. ແລ້ວບໍ່ໄດ້ແລ້ວວ່າທາງພໍ່ກະ ແລ້ວ ກ່ຽວເຂົ້າກ່ຽວນ້ຳເນາະ. ແລ້ວ ແລ້ວ ພໍດີທາງພໍ່ເພິ່ນວ່າຊິເບີກເງິນ ພີ່ນ້ອງເອີຍເນາະ. ແມ່ນ ພໍດີທາງທີມງານເພິ່ນບໍ່ສະບາຍຄົນໜຶ່ງເນາະ ເພິ່ນຊິເບີກເງິນພໍໄດ້ໄປຊື້ຢາເນາະ. ແມ່ນ ອັນຄືອັນນີ້ນະ ຊິລົງມືມື້ອື່ນເລີຍບໍ່ ຫຼືວ່າຈັ່ງໃດ? ບໍ່ ມື້ອື່ນນີ້ທາງບຸນແຈກໃນບ້ານ. ອໍ ຢຸດກ່ອນເນາະ. ມື້ ລືມໄປໄດ້ວ່າໄປທາງບຸນແຈກ. ໂດຍ ມັນບໍ່ມີວຽກແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເບີກລ້ານໜຶ່ງເນາະ. ແມ່ນໆ ເອົາ ພີ່ນ້ອງເອີຍ ດຽວຊິມອບໃຫ້ທາງພໍ່ຊ່າງເນາະ. ເຈົ້າ ເຈົ້າ ລ້ານໜຶ່ງ ພີ່ນ້ອງເອີຍ ຍັງ 19 ບາດນີ້ເນາະ. ແມ່ນໆ ຍັງ 19 ຄືວ່າແຫຼະ ຊ່ວງນີ້ຫົວລົມອອກ ໃຜກະບໍ່ສະບາຍ. ບໍ່ ເບີກໃຫ້ກຳມະກອນນີ້ແຫຼະ ເຂົາບໍ່ສະບາຍ ແລ້ວໃຫ້ເຂົາ ແມ່ນ ເຂົາກໍບໍ່ມີເງິນ. ເບີກນຳເຮົາ ເຮົາກໍບໍ່ມີເງິນ ເຮົາມີກໍບໍ່ວ່າດອກ ເຮົາຈ່າຍໃຫ້. ໂດຍ ເອົາເນາະ ໂອເຄ ຂອບໃຈຫຼາຍໆ. ອີກຈັກໜ້ອຍ ປະມານຈັກໜ້ອຍເພິ່ນມາສົ່ງໄມ້. ເຈົ້າ ເຈົ້າ ສົ່ງໄມ້ສົ່ງຕອກຫັ້ນແຫຼະ ພີ່ນ້ອງເອີຍ. ມີແຕ່ວ່າມາອີກຊຸດນີ້ກະ ອີ່ຫຍັງຍັງບໍ່ພໍກະຍັງວ່າກັນໃໝ່ອີກເນາະ. ເຈົ້າ ເຮົາກະເຮັດເບິ່ງກ່ອນເນາະ. ເຮັດກຳລັງ ເຈົ້າ ເຮົາເຮັດເບິ່ງກ່ອນ. ເຮັດກ່ອນ ແຕ່ວ່າສັງກະສີນະ ມັນໜ້າສັ້ນສ່ຳນີ້ບໍ່ ຫຼືວ່າຈັ່ງໃດ ແຕ່ເກົ່າກະ? ມັນຄືນ້ອຍສັງກະສີ. ຮະ? ລຸ້ນໃໝ່ນີ້ນ້ອຍ ບໍ່ຄື ມັນບໍ່ຢາກເປະປານໃດເນາະ. ແມ່ນ ໜ້າມັນຢາກນ້ອຍເນາະ. ແມ່ນ ຄັນໂລຊິງນີ້ ມັນເປະເລີຍ ເປະເລີຍ 7 ເຊັນ 7 ເຊັນເລີຍ ແມັດໜຶ່ງ ແມັດກັບ 7 ເຊັນໂລດ. ອັນນີ້ບໍ່ເພີນີ້ມັນຍືດອອກອີກກໍມີເດ້ ບາງເທື່ອບາດມຸງນີ້ ມັນຢາກລຸ້ນນ້ອຍເລີຍ ບໍ່ຄືຕະກີ້. ກະມຸງມັນກ່ອນເນາະວ່າເນາະ. ເຈົ້າ ເຈົ້າ ມຸງກ່ອນ ຄັນພໍກັບບໍ່ໄດ້ເຮົາກໍ ເພາະວ່າໂຕ ສົມມຸດວ່າເຮົາໃສ່ຝາເຊີລານີ້ເປັນທວນເປັນຫຍັງມັນນີ້ ມັນຕ້ອງໃສ່ໄມ້ໂຕນີ້ເບິດເລີຍເດ້ ບໍ່ເອີຍ. ແມ່ນ ມັນຕ້ອງໃສ່ໄມ້ໂຕນີ້ນຳກັນໄດ້ເດ້. ແມ່ນ ໄມ້ໂຕນີ້ຂຶ້ນເບິດເລີຍ. ທວນມັນນີ້ ທວນທາງໜ້າ ທາງໜ້າເນຍ ມັນຈະມີຢູ່ສາມລ້ານເນາະ. ແມ່ນ ທາງໜ້າທາງຂ້າງຫັ້ນ ເຮົາໃສ່ມາພີ້ເລີຍເດ້. ເຈົ້າ ເຈົ້າ ແມ່ນແຫຼະ. ເບິ່ງຕາມແບບມັນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າທາງແມ່ເພິ່ນວ່າ ຊື້ຜ້າກະຈາດກະມັນລື່ນ ລົດລື່ນກັນບໍ່ຫຼາຍຊີ້ນະ. ຜ້າກະຈາດກະວ່າແສນໄລ່ເບິ່ງນະ ປະມານ 2 ລ້ານປາຍແລ້ວນະ. ເທົ່າໃດແຜ່ນ 70 80 ພຸ້ນບໍ? 80 ກໍມີ ບາງໝ່ອງເປັນແສນກໍມີ. ບໍ່ ຜ້າກະຈາດນະ ຜ້າກະຈາດດຽວນີ້ຫັ້ນ ມັນບໍ່ໃຫຍ່ຄືຕະກີ້ ມັນນ້ອຍ ຜ້າກະຈາດກໍນ້ອຍຄືກັນອີກບາດນີ້. ມັນກໍຕ້ອງໄດ້ 38 ແຜ່ນແລ້ວວ່າ ພໍໄລ່ເບິ່ງກະ. ແມ່ນ 38 ເພາະວ່າເຮົາໄລ່ລວມທັງເຮືອນຄົວນຳຕະກີ້ເນາະ. ແມ່ນ ບາດນີ້ໃສ່ແປ້ນແຫຼະ ເຮືອນຄົວເຮັດໃຫ້ຄືເກົ່າບໍ່? ກໍບໍ່ໄດ້ເຮັດເລີຍ. ຢ້ານວ່າແຖມໃຫ້ເລີຍເນາະ. ໂຕນີ້ວ່າກັນໃໝ່ບໍ່ໂຕນີ້? ກໍຕົກລົງກັນໃໝ່. ເຮັດໃຫ້ ເພາະວ່າ ຄັນວ່າກັນໃໝ່ກໍຕ່າງຊ່ອຍກັນໄປເລີຍເນາະ. ເຈົ້າ ເຮົາກໍເວົ້າກັນວ່າແຫຼະ. ກັບອັນນ່າ ເງິນອັນຄ່າໄຟກ່ອນເດີ 3 ແສນ ບອກແລ້ວໜ່ວຍ. ອັນທີ່ມາຕັດມັນຍັງ ເທົ່າໃດພຸ້ນນະວ່າ ພໍ່ຍັງຈ່າຍ ເທົ່າໃດຍັງຈ່າຍແລ້ວວ່າ? ເພິ່ນວ່າຢາກໄດ້ ຮະ ຢາກໄດ້ກ່ອນ. ແມ່ນ ແຕ່ວ່າຄັນເຮົາຈ່າຍແລ້ວແມ່ນແລ້ວເລີຍເດ້ບາດນີ້. ແລ້ວ ແລ້ວເລີຍ ຮັບ ເຮົາຮັບປະກັນວ່າແລ້ວເລີຍ. ຢູ່ກັບເຮົາເອງ. ຄັນຈ່າຍແລ້ວແລ້ວເລີຍເດ້. ແມ່ນ ເຮັດເຮືອນແລ້ວກໍຄືແລ້ວກັນໄປເລີຍ. ເຮັດນີ້ ເຮົາເຮັດໃຫ້ແລ້ວເລີຍ. ເຮັດເຮືອນແລ້ວກໍແລ້ວໄປເລີຍ. ແລ້ວໄປເລີຍ. ແມ່ນນະ ແຕ່ວ່າຢາກໄດ້ເງິນໄປໃຊ້ກ່ອນ. ແມ່ນ ໄຟຟ້າເຂົາຊິມາເກັບເດີ ວັນທີ 24 25 ມາເລີຍ. ກະຢ່າ ອັນນີ້ກໍຢືນຢັນຈາກນາຍບ້ານເອງ ພີ່ນ້ອງເນາະ. ຄັນເພິ່ນຢາກໄດ້ກ່ອນກໍບໍ່ໃຊ່ຊິຈ່າຍໃຫ້. ໄດ້ ໄດ້ ໄປແລ້ວ ເຮົາໄດ້ຈັດຕັດເອົາອັນ 6 ເດືອນມາ ຍັງອີກເດ້. ຄັນວ່ານັ້ນກໍຊິຈ່າຍໃຫ້ເດີ. ຢູ່ກັບເຮົາເອງ ມີແຕ່ພໍ່ນັ້ນເດີ. ເຈົ້າ ເຈົ້າ ຢູ່ກັບພໍ່ເອງເນາະ. ເຈົ້າ ເຈົ້າ ຢູ່ກັບເຮົາເອງ. ມີບັນຫາ. ກັບເງິນພູເບີກລ້ານໜຶ່ງກໍຢູ່ກັບເຮົາເອງ 3 ແສນ. ຊິຈ່າຍຄ່າໄຟຟ້ານຳພ້ອມພີ່ນ້ອງເອີຍ. ອັນນີ້ແມ່ນເຮັດເຮືອນຍັງບໍ່ແລ້ວ ແຕ່ວ່າຄັນມັນຈ່າຍ 3 ແສນນີ້ແລ້ວກໍແລ້ວໄປເລີຍເນາະ. ແລ້ວໄປເລີຍ. ແລ້ວເລີຍ ເຮືອນຕ້ອງແລ້ວເລີຍ. ຢູ່ກັບເຮົາເອງ ເພາະວ່ານາຍບ້ານເພິ່ນຢືນຢັນເອງພີ່ນ້ອງເອີຍເນາະ. ຄັນບໍ່ໃຫ້ຕໍ່ກໍເຮົາຊິດຶງມາແຕ່ເຮືອນເຮົາເອງໂລດນະ ເພາະວ່າຕົກລົງກັນແລ້ວ ເວົ້າກັນແລ້ວ ຕ້ອງແລ້ວເຮືອນ ເອີ ເພິ່ນວ່າ ໂອເຄ ໂອເຄ. ບໍ່ມີການປ່ຽນແປງແລ້ວວ່າເນາະ? ບໍ່ ບໍ່ມີ ມີກໍເຮົາຮັບຜິດຊອບເອງ. ໂອເຄ ໂອເຄ. ສອງ ສີ່ ຫົກ ແປດ 10 ນີ້ແສນໜຶ່ງຢູ່ບໍ່? ເຈົ້າ ແສນໜຶ່ງ ສອງ ສີ່ ຫົກ ແປດ 10 3 ແສນເນາະ. ເຈົ້າ. ສອງ ສີ່ ຫົກ ແປດ 10 3 ແສນ. ເຈົ້າ ຂອບໃຈ. ໂອເຄ ໂຕນີ້ຈ່າຍຄ່າໄຟພີ່ນ້ອງເນາະ. ຂອງຕໍ່ເອົາເຂົາ ເພິ່ນເບີກແດ່ລ້ານໜຶ່ງ ແລ້ວກໍຈ່າຍຄ່າໄຟແລ້ວຮຽບຮ້ອຍເນາະ. ລ້ານສາມນະລວມ ໄຟຟ້າແລ້ວເລີຍ. ແລ້ວແລ້ວ ເປັນເທົ່າເຮືອນແລ້ວເນາະ. ແລ້ວເລີຍ. ເຮັດເຮືອນແລ້ວກໍຄືວ່າແລ້ວໄປເລີຍ ບໍ່ມີຫຍັງພີ່ນ້ອງເອີຍ. ເຈົ້າ ຢູ່ກັບເຮົາເອງ ເຮົາຮັບຜິດຊອບເອງ ອັນປ່ຽນແປງເຮົາດຶງມາ ດຶງໄຟເຮົາເອງ. ແຕ່ວ່າເປັນພວກອັນວ່າບລັອກກັບປູນນະ ມື້ນີ້ອາດຈະຍັງບໍ່ທັນໄດ້ມີ ທັນໄດ້ ກໍຍັງບໍ່ເປັນຫຍັງດອກເນາະ. ຄັນໄດ້ກໍຢ່າ ຄັນໄດ້ ເພາະວ່າເຮົາຊິເຮັດເທິງໆກ່ອນເນາະ. ແມ່ນ ເອົາໄມ້ເສັ້ນກ່ອນ ເຮົາໃສ່ໄມ້ຕັ້ງກ່ອນ. ໂດຍ ເພາະວ່າອາດຈະມາຕາມຫຼັງມາຕົວນັ້ນໄດ້ບໍ່ເດີ. ແມ່ນໆ ຕົວນັ້ນເຮົາເຮັດຕົວນີ້ກ່ອນ ເຮັດຕົວນີ້ກ່ອນ ໃສ່ເສັ້ນຜ່າກໍໄດ້ ຈັ່ງໄດ້ໃສ່ແປນໄດ້. ງາມຢູ່ເດ້ເນາະ ວ່າເຮົາເຮັດຂຶ້ນຈັ່ງໃດກໍເນາະ. ເອີ ກໍ ແຕ່ວ່າປະຕູມັນກໍ ເຮົາໃສ່ໄມ້ເຊີລ່າ ເຮົາເອົານີ້ຕັ້ງສາກເອົາເລີຍກໍໄດ້ຄືກັນນະວ່າບໍ່? ປະຕູມັນນີ້ ຫຼືວ່າຈັ່ງໃດເນາະ? ປະຕູມັນຄືຊິໃສ່ ເອົາໃສ່ວົງກົບເລີຍຄັກແທ້ເນາະ. ແມ່ນ ໃສ່ວົງກົບເລີຍຄັກ. ເອີ ໃສ່ວົງກົບ. ເຮົາໃສ່ຜ້າເດ້. ຄັນວ່າໃຫ້ເຮົາເຮັດໃຫ້ກໍໄດ້ ແຕ່ມັນບໍ່ລະອຽດ ໄມ້ສີ່ແປດຫັ້ນນະ ເຮົາຕັ້ງເຮົາແທກໃຫ້ກໍໄດ້. ແຕ່ວ່າບໍ່ຢາກງາມເທົ່າວົງກົບຫັ້ນແຫຼະ. ແຕ່ວ່າບານເຮົາຊື້ໃສ່ໄດ້ ໄດ້ແມ່ນບໍ່? ໄດ້. ເຮົາຊື້ແຕ່ບານມາໃສ່ຫັ້ນ. ແມ່ນ ແຕ່ວ່າຕົວນີ້ຕັ້ງສາກຂຶ້ນໄປເລີຍ. ໄດ້. ອໍ ໄດ້. ຄັນວ່າຊິໄປຊື້ວົງກົບ ມັນກໍລາຄາໜຶ່ງອີກຫັ້ນນະ. ນີ້ເອົາໄມ້ເສັ້ນຕັ້ງແລ້ວເຮົາແທກໃຫ້ເທົ່າໃດເທົ່າໃດ ແລ້ວກໍມີເສື່ອ. ຄັນວ່າເຮົາກໍສັ່ງເຜື່ອມາຢູ່ແມ່ນບໍ່ພໍ່? ໄມ້ສີ່ແປດນະ. ແມ່ນ ເນາະ. ແຕ່ວ່າຄັນຢາກງາມຫັ້ນ ເອົາມາໂລດ ເອົາກົບມາໂລດ. ເອີ ມັນກໍບໍ່ຊ້ຳໂຕນັ້ນແຫຼະເນາະ. ບໍ່ ອັນນີ້ດຽວຈັ່ງວ່າກັນ ໂຕນີ້ທາງບໍ່ແສນກໍຕັດສິນໃຈເອງບໍ່ໄດ້ດອກເນາະ. ເຈົ້າ ຜູ້ໃຫຍ່ເພິ່ນສັ່ງວ່າແນວໃດກໍຕ້ອງເຮັດແບບນັ້ນ. ເຮົາກໍຕາມຜູ້ໃຫຍ່ເພິ່ນບອກ ເພິ່ນບອກວ່າເຮັດແນວໃດເຮົາເຮັດແນວນັ້ນນະ. ຄືຈັ່ງຊີ້ແຫຼະນີ້ ຕອນແລກວ່າຊິໃສ່ຝາ ເພິ່ນປ່ຽນວ່າໃສ່ເຊີລ່າ ເຮົາກໍໃສ່ເຊີລ່າໃຫ້ເພິ່ນ. ເຈົ້າ ແມ່ນ. ຈັ່ງວ່າຢ້ານເອື້ອຍນວນຮ້າຍຢູ່ນີ້ ເພິ່ນບໍ່ຮ້າຍບໍ່ວະ? ຮ້າຍເປັນດອກ ເຂົາກໍຄືວ່າແລ້ວງົບບໍ່ຫຼາຍ ເຂົາກໍໃສ່ໃຫ້ຫຍັງກໍເອົາ. ເອີ ເພາະວ່າຊ່ຳ ບໍ່ເຫັນແບບເຮືອນແບບຊີ້ກໍຖືວ່າ ອູ້ ເນາະ ເພາະ ເອີ ເຮັດຕາມແບບມາຫັ້ນແຫຼະ. ເອົາເຫັນແບບແລ້ວກໍເຮັດໄດ້. ງາມແລ້ວນີ້ກໍພີ່ນ້ອງເອີຍ ຄັກແລ້ວເນາະ. ງາມແລ້ວ. ແຕ່ວ່າໂຕນີ້ນະ ເຮົາໃສ່ຝາຂຶ້ນໄປເລີຍ. ເຈົ້າ ເຈົ້າ. ຕິດຕາມມານຳກັນພີ່ນ້ອງເອີຍ. ໃສ່ໄມ້ເສັ້ນກ່ອນ ຕັ້ງໄມ້ເສັ້ນກ່ອນ. ຕັ້ງໄມ້ເສັ້ນກ່ອນເນາະ. ແມ່ນ ຕິດຕອກແປ້ນຂຶ້ນເລີຍ. ຕິດຕາມມານຳກັນ ມັນໄມ້ມາຜູ້ໃດຕົວພີ່ນ້ອງເອີຍ ຈັ່ງຊິເຫັນພາບມັນນຳເນາະ. ກັບໂຕນີ້ເດ້ ໂຕປ່ອງອ່ຽມນີ້. ປ່ອງອ່ຽມມັນນະ ບໍ່ໃຊ່ ຄິດວ່າເອົາໃສ່ແຕ່ຂ້າງມັນເບິ່ງນະ ຂ້າງ ສອງຂ້າງ. ຂ້າງບໍ່ນີ້. ເຮົາຕ້ອງໄດ້ຜ່າມາຮອດພີ້ນະ ຢູ່ນີ້ກໍຕ້ອງໃສ່ປ່ອງໜຶ່ງນີ້. ແມ່ນໆ. ຢູ່ນີ້ໃສ່ປ່ອງໜຶ່ງ ພໍດີເປັນສາມນະ ລວມເບິດນະ. ນີ້ປະຕູເຂົ້າຫ້ອງສອງອັນ. ແມ່ນ. ນັ້ນແຫຼະ ເພາະໂຕນີ້ມັນເປັນໄມ້ພະນັກເດ້ແຖວນີ້ ໂຊນນີ້. ເຮົາຖາມວ່າປ່ອງອ່ຽມນີ້ຊິໃສ່ເອົາກົບມາບໍ່ ຫຼືວ່າຊິເຮັດແບບໄມ້ເສັ້ນ? ອໍ ໂຕນີ້ບໍ່? ຄັນວ່າເອົາກົບມາກໍຈັ່ງຕັ້ງໃຫ້ເລີຍ. ດຽວໆ ອັນນີ້ຍັງບອກບໍ່ໄດ້ຄືກັນ ວ່າຊັ້ນກະ ເພາະວ່າຖ້າ ເຮັດມືຮືນະ ເຮັດມືຮື ບໍ່ຖືກ ເຮັດແບບນັ້ນ ເຮັດມືໄປເລີຍນະ. ເຮົາເຮັດນີ້ບໍ່ຖືກ. ເອີ ກໍຕ້ອງລໍເບິ່ງ ເພາະອັນນີ້ວ່າແຊນກະເລື່ອງວົງກົບເຮົາກະຍັງບອກບໍ່ໄດ້ພີ່ນ້ອງເອີຍເນາະ ວ່າຊິໃສ່ຫຍັງນະ. ຕອນແລກເຮົາຄຸຍກັນວ່າຊິເອົາໄມ້ສີ່ແປດຕັ້ງເອົາຊື່ໆເນາະ. ຄັນວ່າເອົາໄມ້ສີ່ແປດຕັ້ງ ບໍ່ຜິດ ເຮົາເຮັດໃຫ້ໄດ້ເລີຍ. ຖືວ່າເຮັດໄດ້ເລີຍ. ໄດ້ເລີຍ. ກໍຄືວ່າ ຖ້າວ່າບໍ່ມີຫຍັງປ່ຽນແປງ ກໍຄືເຮັດໄປຕາມທີ່ເຮົາເວົ້າກັນ. ເຈົ້າ ເຈົ້າ. ຖ້າວ່າເພິ່ນເວົ້າວ່າ ເອີ ເອົາໃສ່ວົງກົບ ເຮົາກໍຈັ່ງຊິໂທມາບອກພໍ່ໃໝ່. ແມ່ນໆ. ໃຫ້ລາວຖ້າກ່ອນ. ຖ້າວ່າໃສ່ວົງກົບຕ້ອງເອົາມາໄວ້ ຕັ້ງໄມ້ເສັ້ນເຂົາຕັ້ງໃຫ້ເລີຍ. ຖ້າບໍ່ມີຕອນນັ້ນຕັ້ງບໍ່ໄດ້. ແມ່ນ ບໍ່ໄດ້. ມັນບໍ່ຖືກ. ເອີ ມັນບໍ່ຖືກອີກ. ມັນບໍ່ຖືກຈັງຫວະມັນ. ແມ່ນໆ. ແມ່ນຢູ່. ຄັນວ່າໃຫ້ເຮັດ ແຕ່ກໍຢ່າດອກ ຍັງບໍ່ໄດ້ເຮັດເນາະ ແຕ່ເຮົາຄຸຍກັນໄວ້ຊີ້ນະ. ເຈົ້າ ເຈົ້າ ເຈົ້າ. ໄດ້ ໄດ້. ໂອເຄລະ ພໍເລີຍເຮົາຈັ່ງຄຸຍກັນໂຕນີ້ນະ. ເຈົ້າ ເຈົ້າ. ແຕ່ວ່າທາງບໍ່ແສນກໍຍັງເວົ້າບໍ່ໄດ້ ແລ້ວກໍຕັດສິນໃຈໃຫ້ບໍ່ໄດ້ນະ. ເຈົ້າ. ເພາະວ່າທີ່ເຮົາຄຸຍກັນມາກໍຄືເລື່ອງ ອົາໄມ້ 18 ຕັ້ງເອົາເນາະ. ເຈົ້າ ແມ່ນແລ້ວ. ຄືວ່າເພິ່ນຕົກລົງເອົາຕາມນີ້ເລີຍ ເຮົາກໍເອົາຕາມນີ້ເລີຍ. ເຈົ້າ ໄດ້ ໄດ້ ຄືວ່າ ສະບາຍດີແມ່. ສະບາຍດີ. ວ່າແຍງເຮືອນ ມາແຍງເຮືອນບໍ່? ເອີ ແຍງເຫຼືອເບິ່ງກໍແຍງ. ງາມຢູ່ບໍ່? ງາມເລີຍ. ເອີ ໃຫ້ໝາກຫຍັງຊ່ຳນີ້ ໃຫ້ໝາກຫຍັງ? ບໍ່ ໃຫ້ໝາກຫຍັງຊ່ຳນີ້ຫວາ ໝາກ 10 ຫຼືໝາກ 8? ຊ່ຳນີ້ກໍເຮືອນແລ້ວ. ຊ່ຳ ຂ້ອຍກໍຢາກໄດ້ຊ່ຳນີ້ ເຮືອນໃຜຂ້ອຍ. ອໍ ເຮືອນໃຜ ເຮືອນໃຜໄດ້ຊ່ຳນີ້. ໂອ້ ຂ້ອຍຢາກໄດ້ ເອົາໂລດ. ອໍ ໂທ້ ຂ້ອຍຢາກນອນເຮືອນໃຜຫັ້ນນະ. ເອີ ຈ້າງເຮົາແລ້ວເຮົາຈະເຮັດໃຫ້ແບບໃດຈະມັກ. ເຮົາຊອຍໃຫ້. ເອີ ໄມ້ກະບໍ່ ຄັນຢາກໄດ້ເຮືອນໃຫຍ່ຊ່ຳໃດນີ້ເນາະ. ເຈົ້າບໍ່ມີເງິນຫຼາຍຈ້າງໂລດ ເຮົາຊິເຮັດໃຫ້. ເອີ ຊ່ຳນີ້ກໍເອົາ. ເອົາ ພີ່ນ້ອງເອີຍເນາະ ເວົ້າກັນມັນຍືດຍາວແລ້ວ ດຽວຈັ່ງວ່າກັນໃໝ່ເດີພີ່ນ້ອງເດີ. ສຳລັບຄລິບນີ້ກະຈະຈົບຄລິບໄວ້ຊ່ຳນີ້ກ່ອນເນາະ. ດຽວເລື່ອງລາວລາຍລະອຽດຫຍັງກະ ດຽວບ່າວແສນຊິເວົ້າເພີ່ມເຕີມ ເປີດພຸ້ນແຫຼະ ດຽວເຄື່ອງມາຄົບເບິດກ່ອນເນາະ. ໂດຍ ໂດຍ ເອົາ ສຳລັບຄລິບນີ້ລາໄປກ່ອນພີ່ນ້ອງເອີຍ ສະບາຍດີເດີ. ໂດຍ ໂດຍ. ກັບພັດລົມ.